ທ່ຽວວັດໃນໄທໜຶ່ງມື້. ວັດທີ່ພອຍໄປກໍຄືວັດແມ່ຍ່າຊອມ ຕຳບົນຄອງຫາດ ອຳເພີຄອງຫາດ ຈັງຫວັດສະແກ້ວ. ວັດນີ້ໃນຄວາມເປັນຈິງຄືມີດາລາ, ນັກຮ້ອງ ແລະກໍຄົນດັງມາຫຼາຍທຸກຄົນ ແລະກໍສັກສິດພ້ອມ. ນອກຈາກສັກສິດແລ້ວ, ວັດນີ້ຍັງເປັນທີ່ໃຫ້ຄວາມສົນໃຈລະຫວ່າງຄົນໄທ ແລະ ຊາວຕ່າງຊາດ, ບໍ່ວ່າຊິເປັນຄົນລາວ ຫຼືວ່າປະເທດອື່ນໆ. ວັດນີ້ເຕັມໄປດ້ວຍຄວາມສວຍງາມ ແລະ ສິ່ງສັກສິດໃຫ້ຄົນເຮົາໄດ້ບູຊາ ແລະ ໄດ້ກາບໄຫວ້. ໃຜທີ່ຜ່ານຖະໜົນສາຍນີ້ ຫຼື ວັດນີ້ ສາມາດເຂົ້າມາບູຊາ ຫຼື ເຄົາລົບ ຫຼືວ່າກາບໄຫວ້ໄດ້ເດີທຸກຄົນ. ຊຶ່ງພອຍກໍເປັນຄົນໜຶ່ງທີ່ໃຫ້ຄວາມສົນໃຈວັດນີ້ຫຼາຍ, ຕັ້ງແຕ່ຍ່າງເຂົ້າມາ ຮູ້ສຶກວ່າສວຍງາມ ແລະ ມີສິ່ງສັກສິດຫຼາຍຢ່າງ. ໃນທຸກໆມື້ ວັດນີ້ຊິມີຄົນເຂົ້າມາຫຼາຍທຸກຄົນ ຊິມາທຳບຸນ ແລະ ກໍມາຂໍພອນ. ວັດນີ້ຊິມີບ່ອນທຳບຸນ ແລະ ກໍເຮົາຂໍພອນຫຼາຍຈຸດເລີຍທຸກຄົນ. ພໍເຮົາມາຮອດ ເຮົາແນມມາຈາກຂ້າງນອກອາດຊິບໍ່ເຫັນຫຍັງ, ພໍເຮົາຍ່າງເຂົ້າມາຂ້າງໃນເທົ່ານັ້ນ ຊິເຫັນຫຼາຍສິ່ງຫຼາຍຢ່າງໃຫ້ເຄົາລົບບູຊາ. ພອຍມາວັດນີ້ກໍສອງຄັ້ງແລ້ວທຸກຄົນ, ມາລອບນີ້ໄດ້ໄຫວ້ແມ່ຍ່າຊອມ ແລ້ວກໍຊິມີທ່ານເວດສຸວັນພ້ອມທຸກຄົນໃຫ້ເຮົາເຄົາລົບບູຊາ ແລະ ກໍມີພະລາຫູ ແລະ ກໍພະຍານາກພ້ອມ. ພອຍເຊື່ອວ່າວັດນີ້ທຸກຄົນຕ້ອງຢາກມາ ແລະ ຢາກໄດ້ມາເຫັນກັບຕາ. ວັດນີ້ເປັນທີ່ຕ້ອງຕາຕ້ອງໃຈຂອງຫຼາຍໆຄົນ. ນັ້ນແຫຼະທຸກຄົນ, ໃນເມື່ອພອຍກໍໄດ້ມາ, ພອຍກໍຢາກໃຫ້ທຸກຄົນໄດ້ມາຄືກັນ. ພາຍໃນວັດຊິເປັນສະຖານທີ່ທີ່ກວ້າງຂວາງແຮງທຸກຄົນ. ພອຍເຊື່ອວ່າມີຫຼາຍໆຄົນຕ້ອງຮູ້ຈັກວັດນີ້. ວັດນີ້ເປັນສະຖານທີ່ທີ່ສວຍງາມ ແລະ ສັກສິດ ທີ່ພອຍໄດ້ເຫັນຄັ້ງແລກໃນໄທ ແລະ ໄດ້ມາທຳບຸນຂໍພອນ. ຈາກທີ່ພອຍໄດ້ລອງມາທຳບຸນເບິ່ງ, ພອຍຍອມຮັບເລີຍວ່າວັດນີ້ສັກສິດແຮງ. ຖ້າວ່າລວມແລ້ວນີ້ກໍເປັນຄັ້ງແລກຂອງຊາວລາວທີ່ໄດ້ມາເຫັນວັດທີ່ກວ້າງໃຫຍ່ ແລະ ສັກສິດ ແລະ ມີທຸກສິ່ງທຸກຢ່າງໃຫ້ເຮົາເຄົາລົບບູຊາແບບນີ້. ບໍລິເວນແຖວນີ້ຊິມີພະຍານາກສອງອົງໃຫຍ່ ແລະ ກໍຊິມີພະໃຫຍ່ຫຼາຍໆອົງໃຫ້ເຮົາເຄົາລົບບູຊາພ້ອມ. ຕອນນີ້ເຂົາເຈົ້າກຳລັງເຮັດ. ເວົ້າລວມແລ້ວບໍລິເວນນີ້ເຂົາເຈົ້າກຳລັງສ້າງເພີ່ມອີກ. ພອຍມາມື້ນີ້ ພອຍກໍເຫັນທຸກຄົນຫຼາຍໆມາທຳບຸນມາຂໍພອນກັນເລີຍ. ເພາະໃນແຕ່ລະມື້ຊິມີຄົນຜ່ານເຂົ້າ ແລະ ຜ່ານອອກໃນວັດນີ້ຕະຫຼອດ, ເພາະເຂົາເຈົ້າຊິມາທຳບຸນມາຂໍພອນ. ບໍລິເວນນີ້ກໍຊິມີພະໃຫຍ່ຫຼາຍໆອົງພ້ອມທຸກຄົນ. ຈຸດນີ້ກໍຄືຫຍັງບໍ່ຮູ້, ພອຍກໍເວົ້າບໍ່ເປັນຄືກັນທຸກຄົນ, ເພາະວ່າແຕ່ເກີດມາຫັ້ນກໍເຄີຍເຫັນ. ບໍລິເວນນີ້ຊິເປັນທ່ານເວດສຸວັນເດີທຸກຄົນ, ຊິມີສາມອົງໃຫຍ່ເລີຍ. ພອຍຍອມຮັບວ່າສັກສິດແຮງ, ພອຍມາຂໍພອນມື້ແລກ ຄືແບບວ່າໄດ້ດັ່ງຈຸດປະສົງແຮງທຸກຄົນ. ບໍລິເວນດ້ານນີ້ຊິເປັນປະຕູທີ່ມີພະຍານາກສອງອົງໃຫຍ່ເຂົ້າໄປສູ່ພະໃຫຍ່ເດີທຸກຄົນ. ເຖິງແມ້ຈະສ້າງບໍ່ທັນແລ້ວເບິດ, ແຕ່ຮູ້ສຶກວ່າສວຍງາມແຮງ. ທຸກຄົນຄິດຄືພອຍບໍ່? ຖ້າສ້າງແລ້ວຊິສວຍງາມຂະໜາດໃດ? ບໍລິເວນຈຸດນີ້ເຕັມໄປດ້ວຍພະໃຫຍ່ຫຼາຍໆອົງທີ່ພອຍເຄີຍວ່າແລ້ວທຸກຄົນ. ອັນນີ້ເຮົາຊິແນມຈາກພາຍນອກເຂົ້າພາຍໃນເດີທຸກຄົນ, ເພາະແນມຈາກໃນອອກນອກ ບັນຍາກາດກໍຈະສວຍງາມ ແລະ ເປັນທຳມະຊາດແບບນີ້ເລີຍທຸກຄົນ. ພອຍກໍໄດ້ເລາະເພີດເພີນກັບຄວາມສວຍງາມ ແລະ ກໍບັນຍາກາດພາຍໃນວັດໄດ້ດົນເຕີບແລ້ວ. ຖ້າທຸກຄົນຖາມພອຍວ່າຄວາມງາມຂອງວັດນີ້ ພອຍໃຫ້ຈັກເປີເຊັນ? ໃຫ້ໄປເລີຍ 1000 ເປີເຊັນ. ແລະ ພອຍກໍໄດ້ຍ່າງກັບມາບ່ອນທ່ານເວດສຸວັນເດີທຸກຄົນ, ພອຍມາຂໍພອນຕໍ່ເນາະ. ໃນຄວາມເປັນຈິງຄືເຮົາຕ້ອງສວດຄາຖາກ່ອນເນາະ, ແຕ່ພອຍອ່ານພາສາໄທບໍ່ເກັ່ງປານໃດ ກໍເລີຍໄດ້ແຕ່ມາອະທິຖານຊື່ໆເທົ່ານັ້ນແຫຼະ. ຄືແບບວ່າບາງຄຳພອຍກໍອ່ານໄດ້, ບາງຄຳພອຍກໍອ່ານບໍ່ໄດ້ເນາະ, ພອຍກໍເລີຍບໍ່ຢາກເວົ້າມົ້ວ ເພາະວ່າຢ້ານມັນຜິດພາດຂຶ້ນມາແລ້ວມັນຊິຍາກ. ເພາະວ່າການທີ່ເຮົາສວດ